ສາມຖົງ ຖົງລະ 20. ເອີ. ສະບາຍດີທຸກຄົນ. ເອົາ ທັກທາຍສະບາຍດີທຸກຄົນ ມື້ນີ້ ແລງລະ ມື້ນີ້ກະມາພົບພໍ້ກັບຂ້າພະເຈົ້າເຊັ່ນເກົ່າເຊັ່ນເຄີຍເນາະ ກັບຄົນນ້ອຍນີ້ ກະມື້ນີ້ກະບໍ່ມີຫຍັງເນາະ ກະຊິມາຖ່າຍວິດີໂອ ມາເບິ່ງຊີວິດປະຈຳວັນເນາະ ວັນເສົາວັນທິດ ກະຢູ່ກັບລູກເນາະ ມື້ນີ້ໄດ້ຢູ່ກັບລູກສອງຄົນມື້ນີ້. ໝໍນີ້ກະຈອມຂີ້ດື້ແດ່ໜ້ອຍໜຶ່ງເນາະ ມີແຕ່ຢາກແປງເນາະ ວ່າ ກະຊິມາຣີວິວກ່ຽວກັບອັນນັ້ນເຮືອນແດ່ເນາະ ເພາະວ່າມີ FC ຢາກເຫັນວ່າຊັ້ນຊະ ຢາກເຫັນເຮືອນເນາະ ທັງວ່າເຮືອນມັນເປັນຈັ່ງໃດເນາະ ກະຊິຂໍຣີວິວ ຖືວ່າຖ່າຍຄລິບຫັ້ນແຫຼະເນາະ ຊິຣີວິວໃຫ້ເບິ່ງເນາະ. ຫາເຫັດ ຕອນນີ້ກະກຳລັງແປງຈັກພີ່ນ້ອງເອີຍ ແປງເບິ່ງລະ ປິດກໍບໍ່ໄດ້ຊ້ຳ ຈັກມັນຕິດບໍ່ໄດ້ ອັນລູກຊາຍນີ້ຊິແປງໃຫ້ແທນຊ້ຳ ດຶງນະດຶງ ມັກຂະໜາດກັບຈັກນີ້ ໃຫຍ່ຂຶ້ນມານີ້ຄືຊິແມ່ນເປັນຊ່າງແລ້ວແຫຼະ. ມື້ນີ້ກໍຊິບໍ່ມີຫຍັງຫຼາຍພີ່ນ້ອງເອີຍ ກໍຊິຖ່າຍຮອບເຮືອນໃຫ້ເບິ່ງເນາະ ວ່າມີຫຍັງແດ່ເນາະ. ນີ້ກະ ເຮືອນນີ້ກະເຮັດມາຫຼາຍປີແລ້ວພີ່ນ້ອງເອີຍ ໄດ້ປະມານ 4-5 ປີແລ້ວ. ເປັນເຮືອນຢູ່ນຳພໍ່ເຖົ້າແມ່ເຖົ້າເນາະ ຄັນພາສາໄທກະເພິ່ນກະວ່າພໍ່ຕາ ຫຼືວ່າແມ່ຍາຍນີ້ນະ. ເດີ່ນເຮືອນເນາະພີ່ນ້ອງເນາະ ເຮົາກໍຊິພາຍ່າງຮອບໆກ່ອນໜ້ອຍໜຶ່ງເນາະ ເຮືອນນີ້ກໍຊິປູກຜັກປູກຫຍ້າໄວ້ກິນເນາະ. ອັນນີ້ບ່ອນນີ້ກໍຖືເປັນບ່ອນປູກຜັກເນາະ ຫຼືວ່າສວນຄົວ ກໍປູກພໍແຕ່ໄດ້ກິນເນາະພີ່ນ້ອງເນາະ. ອັນນີ້ກຳລັງເລີ່ມປູກ ຜັກທີ່ມາປູກນີ້ກໍມີຜັກສະຫຼັດ ຜັກຫອມ ອັນນັ້ນແຫຼະ ຖືວ່າ ໄປເທີຢ້ານເດີ ມະເຂືອເນາະ ເສືອ ເສືອ ເຫັນໄໝ? ເອົາ ມາຮອດຕອນນີ້ກໍເປັນຊ່ວງບ່າຍເນາະ ນີ້ກໍແລ່ນນຳລູກແລ້ວເນາະພີ່ນ້ອງເນາະ. ອັນໝໍນ້ອຍໆນີ້ກໍຖືວ່າ ໂອ້ຍ ຢ້ານ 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 ຊື່ໆ ຢ້ານ ພີ່ນ້ອງເອີຍ ແລ່ນເລີຍ. ເກີບກໍບໍ່ໃສ່ອີກ ໄປນອນບໍ່? ຍອມໃຈນຳໝໍນ້ອຍນີ້ ນອນບໍ່? ເບິດຫັ້ນກໍປີນຂຶ້ນລົດເຂົາ ລະ ໄປລະ ໄປລະ ໄປແລ້ວພຸ້ນທາງຫຼັງ. ໂອ້ຍ ບັກນ້ອຍນະ. ພຸ້ນ ແລ່ນໄປພຸ້ນເລີຍ. ເອົາ ຊິໄດ້ໄປນຳເພິ່ນກ່ອນຄັນນີ້. ອ້າວ ເມື່ອຍແລ້ວເດ້ນີ້ ແລ່ນເມື່ອຍແລ້ວ ຢາກກິນນ້ຳເດ້ໝໍນ້ອຍນີ້. ເອົາ ດຶກ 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 ປູກພໍໄດ້ກິນນະ. ມາແລ້ວ ມັນມາ ໂອ້ ຍັງເໝັນຢູ່ມື້ ກິນແລ້ວກໍບ້ວນຖິ້ມ ໂອ້ຍ ສຳເຮັດນັ້ນເຮີ້ຍ ເອົາ ເພື່ອນມັນແຫຼະ ໄປຫຼິ້ນຊື່ແລ້ວໄປທ່ຽວ ອີພຸດເມຍພໍ່ບັນເລະ ທ່ຽວກຸງເທບ. ໄປເອີ ຫາກໍໄປຕົວະ ບໍ່ແມ່ນດອກ ໄປທ່ຽວຫຼິ້ນຊື່ໆ ທ່ຽວ ໄປຫາຜົວໄປເອີ ຮະ ໄປຫາຜົວໄປ ເອີ ໄປຫຼິ້ນ ໄປເອົາລູກອີແຕນໄປ ມັນໃຫ້ເອົາໄປທ່ຽວ. ໄປທ່ຽວເມືອຮອດທະເລພຸ້ນເດ ສະອຳສະອອກ. ມາອັນນີ້ ເອີ ມັນໄປອັນນັ້ນ ໄປເດີ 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 ຫາຈັບປລັກໄຟເດີ ອີແຕນນະ ມັນ ສຽບໄຟມັນ ເອົາລູກມັນໄປ ເອົາອີພິມໄປ ໄປຫຼິ້ນໄປທ່ຽວແຫຼະ ເຂົາອັນນັ້ນຢຸດງານ ເຂົາອີຫຍັງໄປຈັກ ແລ້ວກະ ເອົ້າ ຕາມຖົງ ໂທລະສັບ. ເອີ ໄດ້ວຽກຢູ່ເດ້ ວ່າໄລ່ງົວຊ່ອຍ. ໂອ້ຍ ມັນແລ່ນກາຍຕິ ສະແນມ ເຈົ້າສະແນມ ມາທັດ. ເອີ. ເອົາໃຫ້ເອື້ອຍ ເອົາໃຫ້ນ້ອງ. ໄປລະ ໄປລະ. ໄປແລ້ວ. ແລ່ນຫົວສວນ ຫົວສວນໄປ. ໄປເລີຍ. ເອົາລະເດ້ລູກ ປາດຸກຄືກັນ ສາມຖົງ. ມາພີ້ລະ ມາພີ້. ເອົາ ມາຮອດຕອນນີ້ກໍເປັນຊ່ວງຕອນແລງເນາະ ປະມານ 4 ໂມງ. ຕອນນີ້ກໍຊິມາຣີວິວກ່ຽວກັບເຮືອນໃຫ້ເບິ່ງເນາະ. ອັນນີ້ກໍເປັນ ກໍຊິເອົາຈັກຕັດໃຫ້ ມັນຕິດບໍ່ໄດ້ຄັບ. ໜ້າເຮືອນເນາະ ທີ່ວ່າເຮົາໄດ້ເວົ້າກັນເບື້ອງຕົ້ນວ່າຈະເຮັດສວນ ຫຼືວ່າເຮັດແນວປູກຜັກສວນຄົວເຮົາຫັ້ນແຫຼະເນາະ. ອັນນີ້ກໍຊ່ວງລະດູຝົນມັນຫຍ້າກໍຫຼາຍແດ່ເນາະ ຕ້ອງໄດ້ແຊະຫຍ້າກ່ອນ ແລ້ວກໍຈັ່ງເອົາຜັກມາປູກເນາະ ພີ່ນ້ອງເນາະ. ໃນແຖວເດີ່ນນີ້ກໍມີທັງບ່ອນຮົ້ວນີ້ກໍປູກຕົ້ນໝາກມ່ວງໃສ່ເນາະ ໝາກມ່ວງແດ່ ແລ້ວກໍໝາກມີ້ ມີຄົບ ໝາກຂາມກໍປູກໃສ່. ອັນນີ້ກໍ ປູກຜັກ ສວນຜັກ ນານຜັກເນາະ ອັນນີ້ເປັນຜັກກາດເນາະ ກຳລັງສຽບ ກຳລັງປູກໄດ້ປະມານ 2-3 ວັນນີ້ແຫຼະ. ອັນນີ້ກໍບ່ອນຕີນລົດ ໄລ່ງົວມາ ບົວໃສ່ ເວລາເຮົາຫົດ ເຮົາກໍຕ້ອງເອົາສາຍຢາງເນາະ ມີສາຍຢາງ ສາຍນ້ຳມາຫົດໃສ່ເນາະ. ມາພີ້ລະ. ອັນນີ້ສຳລັບໜ້າເຮືອນນີ້ຈະປູຄອນກຣີດແທ້ເນາະ ແລ້ວເທພື້ນ ເທພື້ນສ່ວນໜຶ່ງເນາະ. ອັນສຳລັບເຮືອນນີ້ກໍເປັນເຮືອນບິດາຊັ້ນດຽວເນາະ ແລ້ວກໍທາງໃນກໍມີສອງຫ້ອງເນາະ ກໍຊິບໍ່ໄດ້ຖ່າຍໃຫ້ເບິ່ງເນາະ ມີແຕ່ຊິຖ່າຍດ້ານນອກ. ນີ້ກໍປະຕູທາງເຂົ້າເນາະ ຍາມຝົນຕົກນີ້ກໍຖືວ່າເປື້ອນເບິດພີ່ນ້ອງເອີຍ ວ່າແຕ່ຝົນຕົກນີ້ເປື້ອນ ໄປບໍ່ໄດ້ເລີຍເສັ້ນທາງ ທາງເຂົ້າເຮືອນນີ້ກໍໄດ້. ເອົາ ສຳລັບຄລິບນີ້ກໍຊິມີພຽງແຕ່ສ່ຳນີ້ເນາະພີ່ນ້ອງເນາະ ກໍຊິໄດ້ຂໍຈົບຄລິບເນາະ ພຽງແຕ່ສ່ຳນີ້. ຂໍຂອບໃຈເນາະ ຜູ້ໃດທີ່ເຂົ້າມາຕິດຕາມ ແລ້ວກໍເບິ່ງມາຊົມເນາະ ຂໍຂອບໃຈເນາະ.